ສະບາຍດີພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີເອັຟຊີສູ່ທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງອັນ. ຫຼັງຈາກທີ່ພາກັນເຂົ້າເມືອບ້ານ ຂົນຂອງຫຼາຍມື້ພີ່ນ້ອງ ສອງມື້ ຕອນນີ້ເຮົາກະ ສະບາຍດີ ພາກັນເດີນທາງອອກມານອກ ວ່າຊິມາສາກແບັດໂທລະສັບເນາະ ໄຟມັນດັບ ວ່າຊິມາສາກແບັດໂທລະສັບກັບມາຊື້ນ້ຳມັນເນາະ ວ່າຊິມາຊື້ນ້ຳມັນ ເພາະວ່າໄຟດັບພີ່ນ້ອງເອີຍ ຕາຍ ຕາຍ ດັບແຕ່ມື້ວານນີ້ຄືກັນເນາະ ໜ້າຈະສາຍດຽວກັນເລີຍ ດັບທົ່ວເບິດ ເທິງນາໃນ ເທິງນາຂານ ເທິງຕາງຫຼາງເນາະ ໜ້າຈະເບິດເຂດເນາະ ເບິດເຂດແຖວສະຫຼະ ແຕ່ລະບອກແຕ່ລະບຳຄືຊິດັບເບິດພີ່ນ້ອງ. ສົງໄສມັນເພຢູ່ນີ້ນະ ທາງເຂົ້ານາຂານ ເຫັນເຂົາແປງ ເຫັນເຂົາແປງ ເຂົາແປງ ໄຟດັບ ກໍເລີຍບໍ່ໄດ້ສາກພີ່ນ້ອງ ກໍພາກັນມາກິນເຂົ້າ ຕອນນີ້ຫິວເຂົ້າແຮງ ຍ່າງອອກມາ ໂອ້ ພີ່ນ້ອງເອີຍ 2 ກິໂລ 2 ກິໂລ 3 ກິໂລ ມີແຕ່ນ້ຳ ຂ້ອຍປວດເບິດຂາ ຍ່າງຜ່ານະ ໂອ້ ແຮງປວດ ຈົນຄິດງໍ ຈົນວ່າຢາກເຂົ້າໄປພຸ້ນແຫຼະ ວ່າຊິເຂົ້າໄປນີ້ ຄິດງໍຍ່າງອອກມາ ຍ່າງເຂົ້າໄປອີກ ໂອ້ຍ ເຮືອເຮົາກໍຈອດໄວ້ ທາງທ່າ ທາງທ່າ ຜູກ ຜູກເລີຍຕິເນາະ ຜູກ ຜູກໄວ້ແໜ້ນ ໆ ຜູກແລ້ວ ຜູກໃສ່ຕົ້ນໄມ້ ປະຕິວ່າມີຄົນອັນລັກເຮືອເຮົາເມືອ ເອົາໄວ້ ມີຄົນເອົາເຮືອເຮົາເມືອ ເພາະວ່າເຂົາກໍຊິປະນະເລີຍ ຖ້າເຂົາບໍ່ເອົາເມືອດອກ ບໍ່ແມ່ນຄືທ່າແຕ່ກີ້ ເອົາເມືອຊິໄປຈອດໄວ້ໃສລະ ນ້ຳເປັນແກ້ງຢູ່ ຂີ່ເມືອຄຳຢາດຂີ້ດີ ຢ່າເອົາຂອງກັນເມືອກໍພໍໄດ້ເຮີ້ຍ ວ່າຊິ ໄອ້ເພິ່ນກໍວ່າຊິເຂົ້າເມືອບໍ່ມື້ນີ້ ເຂົ້າເມືອ ຊິໄປງານຟອດເຂົາ ເອີ ໄອ້ເພິ່ນຊິໄປມີວຽກ ແຕ່ວ່າຈັກຊິມີຊຸດຫຼືບໍ່ລະ ມີວຽກຊິໄປງານ ເມື່ອຍກໍບໍ່ໄປ ເອົາສູດຕົວ ສູດຖືມາອັນນີ້ ສູດຖືມາອັນນີ້ ສູດ LDB ເອີ ພໍດີໄປຕໍ່ ປະທານ ໄປຕໍ່ງານຟອດ ໄປອັນນັ້ນຊື່ ໝູ່ເຮັດວຽກຢູ່ຟອດ ແລ້ວເຂົາເຊີນໄປ ມີທັງຜູ້ຫຍັງຫຍັງຫຼາຍຢ່າງ ໂອ້ ເຂົາຢາກໃຫ້ຖ່າຍຄລິບໃຫ້ແຕ່ຕອນນະພຸ້ນ ແບບໄປ ຮ່ວມ ແບບເປີດລົດໃໝ່ ບໍ່ຈັກເປີດໂຕລົດໃໝ່ ໂອ້ ງານເນາະ ແບບງານເຂົາເປີດໂຕລົດນີ້ ກໍຊິມີແຕ່ງານຈັ່ງຊີ້ແຫຼະ ເປີດໂຕລົດຢູ່ບໍ່ ເຂົາກໍ ກິນເບຍຫັ້ນແຫຼະ ເປີດແລ້ວ ແລ້ວກໍເບິ່ງ ກໍເບິດເທົ່ານັ້ນເນາະ ຊິມີຫຍັງ ໄປ ຕອນນີ້ເຮົາກຳລັງສັ່ງເຝີເນາະພີ່ນ້ອງ ວ່າພາກັນອອກມາກິນເຝີ ເພິ່ນເພິ່ນກິນເຝີແລ້ວກໍຊິໄດ້ເຂົ້າເມືອເລີຍແຫຼະເນາະ ນີ້ກໍຄ່ຳແລ້ວ ກິນເຝີແລ້ວກໍໄປສົ່ງທີ່ເຈົ້າ ນີ້ກໍ ໄປສົ່ງທີ່ເຈົ້າ ແລ້ວກໍເຂົ້າ 2 ໂມງປາຍແລ້ວພີ່ນ້ອງ ເຮົາກໍ ຄືວ່າໃຊ້ຊີວິດຫຼາຍເນາະ ຕື່ນໄວເນາະ ເອີ ໃຊ້ຊີວິດຄຸ້ມບໍ່ ຫຼາຍແຮງ ມັນຕ້ອງ ໃຊ້ຊີວິດແຕ່ດົນ ໄວ ໄຂ້ຂຶ້ນອີກແລ້ວ ມາພີ່ ໄປນຳຕາກແດດເນາະ ມາກັນສາມຄົນພີ່ນ້ອງ ນ້ອຍໆ ສະບາຍດີເດີພີ່ນ້ອງ ນ້ອຍໆກໍ ສີ່ເມັດ ກິນຫຼາຍຜົມຕີ ນ້ອຍໆກໍໄຂ້ຢູ່ພີ່ນ້ອງ ຂ້ອຍຫັ້ນເຈັບແຕ່ຄໍ ແຕ່ບໍ່ໄຂ້ ບໍ່ເຈັບຫົວບໍ່ອີ່ຫຍັງ ມີແຕ່ເຈັບຄໍ ນີ້ບໍ່ເຈັບ ອັນດຽວກັນກູວ່າ ອັນດຽວກັນ ໄປກິນເບຍມື້ ກິນເຂົ້າປຽກ ໄປກິນເບຍມື້ນະ ເອີ ນີ້ເນາະ ອັນນີ້ລາວເຂົ້າມາອີ່ຫຼີເລີຍ ລາວຊິມາຊື້ຂອງ ກິນເຂົ້າປຽກໝູຫຼືເຂົ້າປຽກໄກ່ ໄປພີ່ນ້ອງ ຖ້າເຂົ້າປຽກເຮົາມາເນາະ ພາກັນອອກມາກິນຢູ່ບ້ານໂຄກນີ້ແຫຼະ ຫິວເຂົ້າແຮງ ສັນຍານອິນເຕີເນັດກໍ ໂອ້ຍ ຍາກອີ່ຫຼີເນາະ ແຕ່ວ່າເນັດ ເຮົາຊິອັບຄລິບຫັ້ນນະ ຫັ້ນແຫຼະ ແບັດກໍຊິເບິດ ເນັດກໍຊ້າ ອັບໄປຊົ່ວໂມງເບິດເລີຍ ເປືອງເບັດ ໄຟບໍ່ດັບ ມັນອັບໄວຢູ່ ເອີ ໄຟມັນດັບເດ້ພີ່ນ້ອງ ເນັດຫຼຸດ ຄັນໄຟດັບມັນບໍ່ໄດ້ມີເນັດເດີ ຕ້ອງໃຊ້ໄຟຟ້າ ຮູ້ສຶກວ່າອັບໄວກວ່າຢູ່ນາຢູ່ ເມືອບ້ານນັ້ນນະ ໄວກວ່າຢູ່ ຢູ່ນາກໍອືດ ແຕ່ກ່ອນກໍໄວ ແຕ່ກ່ອນໄວ ແລ້ວຢູ່ນາບາງທີກໍໄວ ໄວແຕ່ເກົ່າຫາ ຕອນເຮົາຢູ່ຫາ ດຽວນີ້ອີ່ຫຍັງໄປດູດໄປເບິດ ເພາະວ່າໃຫ້ເຂົາມາຕິດເສົາໄຟຟ້າ ເສົາອັນສັນຍານບໍ່ ຢູ່ບ້ານສວນຫັ້ນບໍ່ ເອີ ຕິດໄວຟາຍຫາແພງບໍ່ ຕິດເສົາ ສັນຍານດຽວນີ້ ຂ້ອຍມາຕິດຟຣີຢູ່ດິນຂ້ອຍນີ້ ເອີ ບ່ອນເຂົາເຊົ່າໃດແຖວໃນເມືອງ ເຂົາໄປໃສ່ເສົາສັນຍານ ເສົາດິນເດ້ ກໍບອກເຂົາວ່າ ເອີ ພໍດີນອນໄຮ່ນອນນາ ປັ່ນສະລັອດສະດວກ ເນາະ ສະລັອດມັນຄ້າງ ເຂົ້າຟຣີເກມແລ້ວມັນຄ້າງ ເມື່ອຍເນາະພີ່ນ້ອງ ພາກັນຂົນເຄື່ອງ ອ້າຍເຜິ້ງກໍໄປຂົນຊ່ອຍ ປີແລກເນາະ ບໍ່ໄດ້ອ້າຍເຜິ້ງນີ້ກໍ ແຕ່ລະປີເດັກນ້ອຍຫຼາຍແລ້ວປີນີ້. ປີນີ້ເຂົາໄປໄທເບິດເນາະ. ແມ່ນ. ມັນໄປໄທເບິດ ແລ້ວກໍມັນ ກໍຄ່າ ເຂົາກໍບໍ່ຫຼາຍແດ່ປີນີ້. ຄ່າເຄື່ອງເຂົາແດ່. ບໍ່ໄດ້ຄົນຫຼາຍຊ້ຳເບິ່ງ. ມື້ນີ້ເນາະ ປີນີ້ໄດ້ອ້າຍເຜິ້ງຂົນເຄື່ອງຊ່ອຍ. ຕຽງແລ້ວກໍຕູ້ເຢັນ ເບິດແລ້ວເດ້. ເພາະວ່າອັນ ຕຽງກໍກະແຊຢູ່ ໝໍ້ຫຍັງ ກະແຊ ໝໍ້ຫຍັງເຈົ້າ ຕຽງຫຍັງ ທີ່ນອນກະແຊ ນ້ອຍໆບໍ່ໄດ້. ຊິເລົ່າໃຫ້ເບິ່ງ ຊິເລົ່າໃຫ້ຟັງ ມື້ຄືນນີ້ຫາ ຂ້ອຍຫານອນຢູ່ລຸ່ມ ຂ້ອຍຫາບໍ່ຢາກຂຶ້ນເທິງ ຂ້ອຍຊິວ່າຊິນອນເບິ່ງນ້ຳ ນອນໄປນອນມາຮອດ 2 ໂມງ ກົ້ນປຽກ. ຈັ່ງຮູ້ເມືອ. ເອົາແລ້ວ ນ້ຳຍັງຂຶ້ນໄວຢູ່ດີວະ. ກົ້ນປຽກຈັ່ງຮູ້ເມືອເນາະ. 2 ໂມງ ເອົາແລ້ວຕາຍ. ຂຶ້ນໄວໃດ ຕອນຂ້ອຍເມືອຫັ້ນ 1 ໂມງແລ້ວ. ໄວແຮງອີ່ຫຼີ ກໍເລີຍວ່າສົ່ງຫາບັກໜ້ອຍ ສົ່ງຫາບັກໜ້ອຍ ໜ້ອຍໆ ເຈົ້າຢູ່ຫ້ອງໃດຫັ້ນເດ? ຄືລາວເພິ່ນຂຶ້ນມາຖືກເສີຍ. ແລ້ວກໍຂຶ້ນມາແລ້ວກໍເອື້ອຍວັນຕື່ນ ຄືວ່າເອື້ອຍວັນຕື່ນ ບັກໜ້ອຍມັນນອນຢູ່ນີ້ບໍ່? ເອີ ລາວວ່າ ນອນ ມັນໄຂ້ຂຶ້ນ ນອນຈະໄດ້ພິກໄປພິກມາ ບໍ່ຫຼັບ. ບໍ່ຫຼັບ ແລະຍຸງເຮັດແງງໆໆ ໄຂ້ຍຸງບໍ່ຈັກ. ຍຸງຫຼາຍອີ່ຫຼີ. ບໍ່ກາງມຸ້ງ. ຈັກແມ່ນມາໃສຍຸງກໍດີ. ລະວັງຍາມຝົນນີ້ໄຂ້ຍຸງເດີ. ໄອ້ເຜິ້ງນີ້ຄືຊິຫຼາບເລີຍກັບນ້ຳຖ້ວມນີ້. ບໍ່ຫຼາບ. ຄວາມວ່າມັນ ແຕ່ການຍ່າງເຂົ້າໄປນີ້ມັນຍາກເນາະ. ມັນຍາກ. ຍ່າງເຂົ້າໄປຍາກ ຍາກພີ່ນ້ອງເອີຍ. ທາງມັນກໍໄກແດ່ ທາງເຂົ້າບ້ານເຮົາ. ໄກອີ່ຫຼີ. ຄັນນ້ຳຂຶ້ນຫຼາຍກວ່ານີ້ ນ້ຳຂຶ້ນຫຼາຍຫັ້ນສະບາຍ. ແມ່ນ ເຮົາຂັບເຮືອເລີຍ ອັນນີ້ມັນພໍກະເທີນ. ແຕ່ປາທອງທີ່ເຮົາເອົາຂຶ້ນໄວ້ຄືຊິບໍ່ເຫຼືອ. ຄັນຍັງເອົາຖິ້ມໄປນຳຊະ ມັນຫົກຫຼາຍ ຫົກອີ່ຫຼີ ລໍຂອງໃນເຮືອນ. ຂອງໃນເຮືອນຫັ້ນແຫຼະ. ເອົາແຕ່ໂຕສຳຄັນເດີ. ເຮືອນຖິ້ມນຳ ຢາກອັນນັ້ນ ຕູ້ເຢັນນີ້ ຢາກຊື້ໄວ້ຫຼາຍເນາະ. ຕູ້ຕົວອັນນັ້ນມັນຈຸ່ມໄດ້ຢູ່. ຮູ້ຢູ່ວ່ານ້ຳຖ້ວມທຸກປີກໍຊື້ມາ ຊື້ມາ ອີ່ຫຍັງກໍຊື້. ໄປພີ່ນ້ອງ ຈັກໜ່ອຍຖ້າເຂົ້າປຽກເຮົາມາ. ມາຢູ່ພີ້ເລີຍ. ປ້າ ພີ່ນ້ອງມາເລີຍ. ຄັກອີ່ຫຼີເນາະ. ເຂົ້າປຽກເຮົາ ປຽກຮ້ອນໆ. ຖ້ວຍ 40 ພັນ. ຖ້ວຍ 40 ພັນ. ຫຼາຍອີ່ຫຼີແລ້ວ. ຕົວນີ້ໝູບໍ່? ອັນນີ້ໝູພີ່ນ້ອງ. ຊ່ຳຊິກິນ ຖ້ວຍ 40. ໂອເຄ. ຊິໄດ້ໃຫ້ລາວຫໍ່ເມືອໃຫ້ເດ້. ຊິຊື້ເມືອບ້ານບໍ່? ກິນບໍ່ເບິດກໍໃສ່ຖົງກໍໄດ້ ກິນບໍ່ເບິດກໍໃສ່ຖົງກໍໄດ້. ອັນນີ້ຂອງອ້າຍເຜິ້ງ. ຫຼິ້ນເກມຍັງບໍ່ຈົບ. ເອົາບ່ວງກ່ອນພີ່ນ້ອງ. ເອົາໄດ້ມີກັບໃຜ. ໂອ້ ຄືຍັງບໍ່ນົວ ນ້ຳຕານເທື່ອດິ. ເອີ ປຸງ ປຸງພີ່ນ້ອງ ຂ້ອຍຕ້ອງນ້ຳປາອີກຂອງຂ້ອຍ. ປາໂຕ ປາໂຕ. ໄດ້ຍິນສົມໃຈເລີຍ. ຄຳແສງມັກເຝີເດ້ ຄັນຄຳແສງ. ບໍ່ກິນເດ້ ບໍ່ກິນເຂົ້າປຽກ. ບໍ່ກິນເຂົ້າປຽກໄດ້ ຄຳແສງມັກເຝີ ເສັ້ນໝີ່ນ້ອຍ. ນົວແລ້ວ. ກິນເຂົ້າອີ່ມໆ ແລ້ວກໍເມືອ ເມືອ ເມືອລຸຍນ້ຳເດ້ເຈົ້າ. ຂີ່ລົດໄປສົ່ງລົດໄປ ຮອດໃສ? ຮອດນ້ຳໝົດແລ້ວ. ກໍຮອດນ້ຳໝົດແລ້ວ ຊິໄປສົ່ງເຈົ້າ. ບັດລົດຖີບເດ້ສະ. ຮອດບ່ອນເຮືອນຈອດນະ. ຂີ່ໄວບໍ່ໄດ້ເລີຍເນາະ. ລົດອອຟໂລດເຂົ້າໄດ້ຫວາ? ເອີ ສູງໆ. ຟອດ ສູງຄືຟອດ ອັນນັ້ນເຂົ້າໄດ້ຢູ່. ບໍ່ຕາຍຍັງໄປລະ. ລົດເຂົາບຸ ຟອດມັນໜັກ ບໍ່ບຸກໍຟອດອັນນັ້ນເຂົ້າໄດ້. ເອົາໃສ່ໄອດອນຈ້ະ. ເອີ ໃຫ້ໄອດອນເຂົາສົ່ງຄືເຈົ້າບໍ່? ເອົາບໍ່? ເອົາບໍ່ແລ້ວ ຊິອອກມາບໍ່ໄດ້ຕິ ເພື່ອເຮົາເມືອ. ຢ້ານກູອອກມາບໍ່ໄດ້. ເພື່ອເຮົາເມືອນີ້ນ້ຳຂຶ້ນຫຼາຍເຕີບເດ້ພີ່ນ້ອງ. ມາເດີພີ່ນ້ອງ ພາກັນກິນເຝີເນາະ ກ່ອນ ກັບ ດຽວຊິໄປຖ່າຍບັນຍາກາດຢູ່ອັນນັ້ນໃຫ້ພີ່ນ້ອງເບິ່ງ ທາງເຂົ້າ ທາງເຂົ້າບ້ານນາຂາມເນາະ. ກໍມັນແດດແຮງ ແລງໆ ຈັກໜ່ອຍຄົນໄປຢູ່ຫັ້ນຫຼາຍເດ້ ເຂົາໄປເບິ່ງນ້ຳ ພວກນ້ຳບໍ່ໄດ້ຖ້ວມພີ່ນ້ອງ ສະບາຍ ຜູ້ໃດນ້ຳບໍ່ຖ້ວມ ເຂົາໄປເບິ່ງນ້ຳເສີຍ. ຍາມແລ້ງຫັ້ນດີ ຫາປູຫາປາ. ຍາມຝົນຂຶ້ນມາ ມັນກໍມີຂໍ້ດີຂໍ້ເສຍເນາະ ເນາະ ເອີ ເຮົາກໍມີບ່ອນຫາກິນໄດ໋ ເຮົາຄົນແບບໃກ້ນ້ຳກໍດີ. ຄັກ ມີບ່ອນຫາກິນ ປາຄືເຫັນ ໃສ່ໝໍ້ຄືເຫັນຖືກປາຈັກໂຕ. ຄືປາລ້ຽງ ບໍ່ໄດ້ກິນຢູ່ປາລ້ຽງ ປາປີນີ້ຄືບໍ່ມີປາແທ້. ມັນໄປເບິດແລ້ວນະ ມັນບໍ່ເປັນຕາຢູ່ແລ້ວ ປາຍັງບໍ່ຢາກຢູ່. ຊິເຫຼືອມັນ ຜົມກໍໄປຢູ່ນະ. ໄປພີ່ນ້ອງ ດຽວເຕີມພະລັງກ່ອນເນາະ ກິນອັນນີ້ອີ່ມແລ້ວກໍຈັ່ງຊິໄດ້ກັບເນາະ ພາກັນເມືອບັດນີ້ ກິນເຂົ້າປຽກກ່ອນ. ນີ້ເຂົ້າປຽກກໍເປັນຕາແຊບຂະໜາດ ລາວໃຫ້ຫຼາຍຂະໜາດ ຖ້ວຍ 40,000 ກີບ ເນາະ ເປັນເງິນໄທກໍປະມານ ບາດ 60 70 ບໍ່ 60 ປະມານ 60 ບາດ ປະມານນີ້ແຫຼະ. ກິນເຂົ້າກ່ອນພີ່ນ້ອງ. ກູບໍ່ເອົາແລ້ວ ບອກມັນນະ. ນ້ຳຖ້ວມ ບໍ່ເອົາແລ້ວ. ເອົາມາທຳຕົວນີ້ ເອົາມາທຳຕົວນີ້ ເອົາໃສ່ຕົວນີ້ ເພາະວ່າເຮົາກໍຊິໃສ່ເຜັດເດ້. ໄປ ແລ້ວແລ້ວ ເຕີມພະລັງ. ໂອນ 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 ຊິໂອນໃຫ້ ໄດ້ບໍ່? ເຮັດຫຍັງ ໂອນເພື່ອນໃຫ້ເດີ ດຽວເອົາເງິນໃຫ້. ລວມເທົ່າໃດ? 40 40 ເດ້. ເຕີມພະລັງແລ້ວລະ. ເອົານັ່ງ 35 ອີກ ຫຼຸດໃຫ້ອີກ. ລາວຊິຫຼຸດໃຫ້ເຮົາອີກ. ຊິມາອີກ. ເຮົາກໍລູກຄ້າປະຈຳລາວເດ້ ຊື້ລາບ ຊື້ລາບກໍກິນໄດ້ເນາະ ຊື້ລາບລາວ ຊື້ລາບຈົນລາວຈື່. ໄປ ແລ້ວລະພີ່ນ້ອງ ພາກັນກັບກ່ອນ ແລ້ວບັດຈັ່ງຊິພາໄປເບິ່ງອັນຢູ່ທາງເຂົ້າບ້ານເນາະ. ຢູ່ທາງຄີລີກໍຄືຊິຄົນຫຼາຍເດ້ ຫຼາຍແທ້. ບ້ານເຂົາແຮ່ງໃຫຍ່ ບ້ານເຂົາມັນຖ້ວມຄືກັນເດ້. ໄປພີ່ນ້ອງ ເມືອກ່ອນ ມາກັບອ້າຍເຜິ້ງເນາະ ພາກັນຂີ່ລົດມາສາມຄົນ. ຕອນນີ້ເຮົາກໍມາແລ້ວເນາະ ມາຕັ້ງແຕ່ພາກັນໄປແວະເຮືອນອ້າຍດອນຈັກຄາວເນາະ ແລ້ວກໍພາກັນມາ ອ້າຍເຜິ້ງມາສົ່ງພີ່ນ້ອງ ອ້າຍເຜິ້ງເມືອແລ້ວ. ໄປ ດຽວເຮົາຊິໃຫ້ພໍ່ນ້ອງອັນມາສົ່ງຢູ່ບ່ອນມັນຮອດນ້ຳ. ໄປ ອອກມາ. ຂອງຫຼາຍຢ່າງຫຼາຍພີ່ນ້ອງ ໜັກ. ດຽວຊິພາໄປເບິ່ງນ້ຳເນາະ ຮອດໃສ ໄປເບິ່ງນ້ຳຢູ່ນີ້ແຫຼະ ທາງເຂົ້ານາຂາມນີ້ ວ່ານ້ຳມັນຮອດໃສ. ອີ່ແມ່ໄປໃສຊະ? ໂອ້ຍ ໝາຕົວນີ້ ຊິແມ່ນຢາກໄປ. ໄປ ໄປພີ່ນ້ອງ ໃຫ້ພໍ່ມາສົ່ງຢູ່ໃກ້ໆນີ້ແຫຼະເນາະ. ເອີຍ ເຈົ້າອອກມາ ຍ່າງອອກມາໄດ້. ໄປ ຖາມພີ່ນ້ອງ ນ້ຳກໍຄືຊິສ່ຳເກົ່າຫັ້ນແຫຼະ ເພາະວ່າອອກມາບາງຢ່າງ ຕອນອອກມາບໍ່ໄດ້ຖ່າຍພີ່ນ້ອງ. ດຽວເຮົາຊິມາຖ່າຍຕອນເຮົາເຂົ້າເມືອເນາະ. ເອ ຍັງມີຄົນອອກມາອີກເດ້. ເຂົາເຈົ້າມາເບິ່ງນ້ຳເດ້ພີ່ນ້ອງ ບາງທີອອກມານີ້ຄົນຫຼາຍໆ. ສອງຮອບແລ້ວ. ຄົນຢູ່ໃນພຸ້ນເດີຫຼາຍ. ໂອນເມືອບໍ່ໂອນ? ເມືອບໍ່ຕັງຫຼາ? ເສັດ ດຽວນີ້ຊິຂີ່ລົດເມືອໄດ້ຢູ່ບໍ່ ລົດຖີບ? ເຈົ້າວ່າຊິໄປເອົາຂອງແຈກ ມື້ອື່ນພຸ້ນ. ນີ້ໄປນຳກັນອີກບໍ່ນີ້? ໄປນຳກັນອີກເດີ ເມື່ອຍຍ່າງແລ້ວນີ້. ໂອ້ຍ ຖ່າຍຮູບຊື່ໆ. ໄປພີ່ນ້ອງ ເຂົາກໍວ່າຢູ່ມື້ອື່ນເຂົາຊິມາແຈກ. ທາງກໍເປື້ອນພີ່ນ້ອງເອີຍ ຜູ້ເບິ່ງຕິ. ຄົນຫຼາຍບໍ່ຢູ່ຫັ້ນ? ກັບເມືອເບິດແລ້ວນີ້ ກັບເມືອເບິດແລ້ວ. ຂອງຫຍັງ? ຂອງແຈກບໍ່ທັນໄດ້ສະເລ່ຍເດ້ວ່າໃຜຊິໄດ້ເທົ່າໃດເດ້ ເພາະວ່າຕ້ອງໄປສະເລ່ຍໃສ່ລູກບ້ານ. ໂອ້ ເຂົາໃຫ້ມາບາດດຽວເນາະ. ແມ່ນ. ໃຫ້ເຮົາມາສະເລ່ຍໃສ່ກັນເອງ. ແມ່ນ. ເຂົ້າໃຈຜິດຈັ່ງໃດແຫຼະວ່າ ວ່າເຂົາຊິແຈກເລີຍ. ມາຮັບຂອງແຈກ. ພໍ່ບ້ານບໍ່ເຂົ້າໃຈຜິດ. ບໍ່ ລູກບ້ານນັ້ນແຫຼະ ຈັກໄດ້ຍິນນຳໃຜ ຈັກໃຜເປັນຄົນໄປບອກໃຜ ບອກຕໍ່ໆກັນໄປວ່າ ໂອ້ ເພິ່ນພາກັນມາ. ແມ່ກໍໄດ້ຍິນເຂົາບອກວ່າຂອງແຈກ ແລ້ວກໍໄປເອົາຂອງແຈກ ຂອງຊ່ອຍ. ວ່າເຂົາຊິມາແຈກຂອງແທ້ໆມື້ອື່ນເນາະ ເຂົາກໍຊິບອກເທິງຕັງຫຼາງ ເທິງນາຂາມຕິ ຫຼືວ່າເຂົາແຈກແຕ່ບ້ານດຽວບໍ່? ຈັກວ່າຕັງຫຼາງອັນໂທໄປລະ ເຂົາອອກມາບໍ່ໄດ້ ວ່າ ໂອ້ ເພິ່ນກໍຫຼາຍ. ໂອ້ ພີ່ນ້ອງ ສົງໄສລົດເຂົາເຈົ້າເອົາຂອງມາໃຫ້ແລ້ວເນາະ. ເພິ່ນອອກໄປແລ້ວ ເພິ່ນມາຕັ້ງຫຼາຍຄັນ. ໂອ້ ທະຫານພີ່ນ້ອງ ນັ້ນແຫຼະ ເປັນໜ່ວຍງານຂອງແຂວງຂອງເມືອງເຮົານີ້ແຫຼະ ແຕ່ກໍມີຫຼາຍໜ່ວຍງານເນາະ ເພິ່ນມາ. ໂອ້ ໃຜວະ ຄືນ້ອງບັກແຫຼວ ນ້ອງບັກແຫຼວບໍ່? ອີອັນນັ້ນ ອີຫຍັງລະ ຂ້ອຍລືມຊື່ມັນນະ. ໂອ້ ມັນທ້ອງແລ້ວເວີຍ ຄິດດຶກ ນ້ອຍໆນີ້ ລຸ້ນນ້ອງຂ້ອຍເປັນເທົ່າໃດປີ. ໂອ້ ເຫັນເດ້ເນາະ ເພິ່ນມາແຈກເນາະ. ໂອ້ ເພິ່ນຖ່າຍຮູບ ອັນນີ້ເປັນເພິ່ນມາແຈກຂອງນ້ຳໃຈ. ໄປໄດ້ ໂອ້ ຄົນກໍຫຼາຍເດ້ພີ່ນ້ອງ. ຮອດແຕ່ນີ້ເດ້ພີ່ນ້ອງ ບ່ອນເມືອ. ໂອ້ ຄັນມີກະຊາມເນາະ ໃສ່ກະຊາມແກ່ເມືອ. ແມ່ນ ເຈົ້າກໍຊິບໍ່ໄດ້ເຮັດນາ ບັກໜັກໆ ມັນ ເຈົ້າໃສ່ກະຊາມແລ້ວກໍລາກເອົາ. ເອົາລະ ເອົາລົດໄຖອອກ ນີ້ລົດໄຖເຂົາຊິເຂົ້າເມືອເຈົ້າ. ເອົາບ້ານບໍ່ນີ້ ໂອ້ ເພິ່ນຊິໄປລ້ຽວລົດເດ້ນີ້ ເພິ່ນຊິໄປລ້ຽວລົດເດ້ນີ້ພໍ່. ເປັນເຂົ້າສານ ນ້ຳດື່ມ ແລ້ວກໍໄຂ່ ໜ້າຈະມາມ່າປະມານນີ້ແຫຼະ. ຈອດຊິດໆເດີ ເພິ່ນຊິມາລ້ຽວລົດແລ້ວຫາ ລົດຕູ້ຊິມາລ້ຽວແລ້ວຫາ. ເອີຍ ໄດ້ ໄປລົງ ລົງ ໜ້ອຍໆ ຫາເຮົາບໍ່ເອົາຊາມມາແກ່ ເອົາໃສ່ຊາມແລ້ວກໍແກ່ໄປ. ແມ່ນ ຖ້າວ່າກໍຊິບໍ່ໜັກ ກໍຊິບໍ່ຫິ້ວໜັກ. ເຮົາກໍບໍ່ໄດ້ຫິ້ວເດ້ຫາ. ເອົາໃສ່ອັນນີ້ແລ້ວກໍແກ່ຄືກັນ. ໃສ່ອັນນີ້ແລ້ວກໍ ມັນແນ່ໆ ບໍ່ລອຍບໍ່? ມັນຄືນ້ຳມັນ. ມັນຊິໄປລອຍຈັກເທື່ອ ບັກໜັກໆ. ເອີ ມັນບໍ່ລອຍ. ເອີ ຊິຈົມລົງຫັ້ນຕິ. ມັນຊິຈົມຕິ. ບໍ່ຈົມດອກ ບໍ່ຈົມ ບໍ່ຈົມ. ເອີ ລົດໄຖເຂົາຊິໄປໃສຫະ? ເອີ ອັນໄປຂໍຂີ່ກັບລາວດູ. ເອີ ໃຫ້ເດັດລາວຮູ້ຈັກຢູ່. ໄປຂໍຂີ່ກັບລາວ ລາວຊິເຂົ້າ ໄປຂໍຂີ່. ເອົາລົງມາ ລົງມາ. ມຶງມາຈະໄດ້. ເອີ້ນລາວແດ່. ໂອ້ຍ ດີໃຈເບິດວ່າຊິໄດ້ນະ. ໄປພີ່ນ້ອງ ດຽວເຮົາ ປ່ຽນທີ່ກັນ ມຶງຊິໄປປັ່ນ ດຽວກູຊິ ເອົາເມືອກ່ອນ ແບ່ງກັນ ປ່ຽນທີ່ກັນປັ່ນ. ເອີ ແຕ່ມັດມັນກ່ອນ. ຂີ່ລົດຖີບພີ່ນ້ອງ. ໂອ້ຍເນາະ ຈະແມ່ນສໍ້. ໂອ້ ອັນນີ້ບັນຍາກາດທາງເຂົ້າທາງອອກເຮົາເອງເນາະ ຍ່າງ 2 ກິໂລ ຍ່າງແຕ່ພີ້ລົງໄປພີ່ນ້ອງ. ເອີ ມີລົດໄຖອອກມາເດ້. ຕອນເຮົາອອກມາກໍບໍ່ມີລົດໄຖເວີຍ ຕອນນີ້ມີລົດໄຖອອກມາ. ເອີ ໂອ້ ໄປພີ່ນ້ອງ ຈັກໜ່ອຍເຮົາເຂົ້າໄປ ພີ່ນ້ອງ. ອັນ ພໍດີບັງເອີນເຮົາເຫັນກຸ້ງເນາະ ມັນເຕັ້ນຢູ່ນີ້. ເອົາມາໃສ່ ເອົາ ມັນເຕັ້ນຂຶ້ນຕາມແຄມ ໃຫ້ມັນມີກຸ້ງບໍ່ ລອງຕັກເບິ່ງ ເຫັນມັນໄຕ່ຢູ່. ເອົາມາໃສ່ເອົາ ໃສ່ ລອງຕັກເບິ່ງ. ເອີ ຕັກກວາດໄວ້ພຸ້ນ. ຕັກແຖວແຄມ ມັນຢູ່ແຄມພໍ່ເອີຍ ມັນຢູ່ແຄມມັນນະ. ຈະໄປຕັກທາງຂ້າງມັນ ຕັກແຄມມັນ. ເອີ ມັນຢູ່ໃນແຄມມັນ. ລອງເບິ່ງເບິ່ງ. ໂອ້ຍ ນີ້ເດ້. ເອີ ສ່ວນຕາມແຄມມັນຫັ້ນ. ເອີ ເອົາ ປາ ປາ ມີປາໜອງນີ້ເນາະ. ໃຜແນວໃສ່ ກຸ້ງກໍມີ. ເຮົາບໍ່ມີແນວໃສ່. ເອົາໄປ ເອົາໄປ. ມັນຊິໄປໄດ້ຈັກເທື່ອກຸ້ງ. ໂອ້ ຫຼາຍຢູ່ເດ້ແຫຼະປາ ພໍໄດ້ຕັກຢູ່ນະ. ແລ້ວປາງູມາໃສ່ ງູມັນຊິໃສ່ໄດ້ ມັນຊິຢູ່ບໍ່? ມັນຕຳ ມັນເຄາະ. ເຮົາວ່າຊິຖາມລົດເນາະພີ່ນ້ອງ ຖ້າມັນມີລົດ ເຮົາຂີ້ຄ້ານຍ່າງ ມັນຂອງໜັກຫຼາຍ. ມັນຊິມີລົດຢູ່ບໍ່? ລົດໄຖລົດຫຍັງນີ້ນະ ບາງທີເຂົາເຂົ້າເມືອກໍ ເຂົ້າເມືອກໍເຂົ້າໃຈເນາະ. ເຈົ້າຊິເມືອບໍ່ລະ? ເຈົ້າຢາກເມືອບໍ່? ເຈົ້າຢາກເມືອບໍ່ລະ? ສະບາຍດີແດ່. ຊິໜີຈາກບ້ານຕ່າງຫາກເບິດທຸກຄົນແຫຼະ. ສະບາຍດີປ້າລຸງຕິ. ສະບາຍດີປ້າລຸງ. ເຈົ້າຢາກເມືອບໍ່ລະ? ຢາກເມືອເຮັດຫຍັງ? ພໍດີແລ້ວນີ້ ນ້ຳຊ່ຳນີ້ພໍດີມ່ວນເດ້ລະ. ຢູ່ເຮືອນເຮົາພຽງເຄາະ ພຽງເຄາະອ້າຍ. ຢູ່ເຮືອນເຮົາພຽງເຄາະ ເຊ ຢູ່ເຮືອນເຮົາພຽງເຄາະພຸ້ນໃດ໋. ຕັກເບິດມື້. ເອີ ມັນຕັກໃນແຄມມັນ ມັນບໍ່ຫຼາຍຄືຕອນມັນເຕັ້ນດອກ ເພາະວ່າເຕັ້ນນັ້ນຍັງວ່າມັນແບບ ເຕັ້ນເລື້ອຍໆເນາະ. ເອີ ມັນເຕັ້ນເລື້ອຍໆ ມັນມາເລື້ອຍໆ ບໍ່ມີດອກ. ໄປ ເມືອກ່ອນພີ່ນ້ອງ. ໂອ້ ພີ່ນ້ອງ ຕອນນີ້ເຮົາເຂົ້າມາເນາະ ຄົນກໍສັນຈອນໄປມາຫຼາຍຢູ່ ຂີ່ລົດຖີບມາພີ່ນ້ອງ. ບາງຢ່າງນີ້ຂີ່ບໍ່ໄດ້ບ່ອນນະ ນ້ຳແຮງໂພດ ມັນຫຼຸບຂີ້ງມັນ ແລ້ວມັນພັດ. ໄປ ດຽວເຮົາຊິໃຫ້ນ້ອຍໆຂີ່ ເຮົາຊິຍ່າງໄປບັດນີ້. ຄົນກໍຍັງເດີນທາງໄປມາຢູ່ພີ່ນ້ອງ 3 ຄ່ຳພຸ້ນແຫຼະ. ຍາກນະພີ່ນ້ອງ ເພື່ອຊິຍ່າງເມືອຮອດ ລອຍເບິດຂາ. ໄປ ປ່ຽນກັນ. ໃຫ້ອັນນ້ອຍໆຂີ່. ມາຂີ່ຊະ. ນ້ຳເຂົ້າອີ່ຫຍັງ? ໂອ້ ອັນນັ້ນຫາບໍ່? ເຂົ້າປຽກຫາບໍ່? ເຂົ້າໄປໃນເຂົ້າປຽກຫະ. ໂອ້ ເຂົ້າປຸ້ນຊື້ມາຫະ. ເອີ ແນວບໍ່ໝາດ ບໍ່ເປັນຫຍັງດອກ ລ້າງ. ເຮັດໃດມັນກໍລ້າງຄືເກົ່າ. ໄຫນເດ້ ຂີ່ວະ. ໂອ້ ບໍ່ເປັນຕາຊິຖືຂອງຖືຫຍັງເນາະ. ຫັ້ນແຫຼະ ຈະວ່າມັນເບິ່ງຕີນ້ຳ ມັນຍ່າງ ມັນຝືດ. ໂອ້ ສັ່ງ ແບກເອົາ ຂ້ອຍ ດຽວຂ້ອຍຊິແບກເອົາ. ຮະ ກູວ່າໃສ່ນີ້ບໍ່? ເອົາມັນໜາ ໃສ່ນີ້ດີກວ່າ. ໃສ່ນີ້ແຮງໄປບໍ່ໄດ້ ມັນເບິດແຫຼະທາງ ມັນບໍ່ໄດ້. ເອີຍ ອັນ ຈັກແຫຼະ. ເອົາຖືໜຶ່ງ ມາ ຊິຖື ຖືນີ້ກ່ອນບາດໜຶ່ງ. ມັນກໍບໍ່ມີເປັນຄືອັນນັ້ນກະຕ່າເນາະ. ເອີ ມັນກໍບໍ່ມີເປັນຄືກະຕ່າ. ທຳໜ້ອຍເຈ້ຍ ເຮົາໄປສົ່ງ. ເດັກໜຶ່ງ. ເອີ ໜຶ່ງນະ. ເນາະ ເນາະ ກໍວ່າຢູ່ໄດ້ແຫຼະ ເຮົາລະບໍ່ສະດາດ. ເອີຍ ເດ້ພີ່ນ້ອງ ເຂົາເຈົ້າກໍອອກມາຢູ່ເນາະ ຜູ້ສາວສັບ. ຊ່ອງໃດນີ້? ເຈົ້າຊິເຂົ້າໄປເບິ່ງບໍ່? ເອີ ຊ່ອງໃດ ຊ່ອງໃດ ບອກ ບອກ ບອກ. ບ່າວອັນອຸບົນ ບ່າວອັນກາລະສິນ ນະ. ແມ່ນ. ເອີຍ ດຽວຕິດຕາມ ດຽວຕິດຕາມ. ເອີ FC ເດີ FC ເດີ. ມັນຊື່ຈັ່ງໃດນີ້ ມັນຊື່ຈັ່ງໃດ? ຊື່ລົດ. ໂອ້ຍ ຊື່ລົດ ຊື່ລົດ. FC FC. ກູຊິໄປແລ້ວບາດ. ເອີ ໄປໄດ້ຢູ່ອະ ນ້ຳມັນບໍ່ຫຼາຍ. ໄປ ພີ່ນ້ອງ ເຂົ້າໄປ ເຂົ້າໄປແລ້ວກໍຂ້າມເຮືອອີກເນາະ. ຄົນເຂົາກໍເລີ່ມຍ່າງໜ້ອຍລົງເດ້ ຕອນອອກມາຄົນຫຼາຍໆ ອອກມາໃກ້ເພິ່ງ. ພຸ້ນ ນ້ຳມັນໄຫຼມາລວງເຊ ມັນອັນສອດມາເລີຍພີ່ນ້ອງ ມັນກໍເລີຍໄຫຼແຮງເນາະ. ໄປພີ່ນ້ອງ ຕອນນີ້ເຮົາຂ້າມເຮືອເນາະ ຂ້າມເມືອພາກບ້ານເຮົາ ຂອງເຮົາ. ນີ້ແຫຼະພີ່ນ້ອງ ວິທີຂ້າມນ້ຳເນາະ ເວລານ້ຳເຕັມຝັ່ງ ລົ້ນຝັ່ງຂ້າມເລີຍ. ຫ້ວຍ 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 ຈ້ຳໂລດ. ຫ້ວຍລະປາຍຫົວອັນເບັງ ພີ້ໃດ໋ ຫຼັງກົກຂາມ. ເອົາບໍ່ໄດ້ ຄາເຮືອລາວ ລົງພຸ້ນບໍ່? ແປັບໜຶ່ງ ແປັບໜຶ່ງ. ນີ້ພີ່ນ້ອງ ເຂົາເຂົ້າມາທາງນີ້ເນາະ ຂ້າມເຊມາ ແລ້ວກໍເຂົ້າມາຕາມທາງ. ເອົາໄມ້ຕິ ບໍ່ເຫັນໄດ້ ນ້ຳຂຶ້ນເດ້ນີ້. ມາຕາມ ອດເລີຍ ມອດ ມອດ ມັນຊິຕາມພວກນັ້ນນະ ໜຽວ ຕຳຫັ້ນ. ໄປຈອດພຸ້ນແຫຼະບ່ອນເກົ່າ. ນີ້ພີ່ນ້ອງ ຕອນນີ້ກໍມາຮອດແລ້ວເນາະ ຮອດເຮືອນແລ້ວ. ສະຫຼຸບໄປກັບ ບໍ່ໄດ້ສາກ ບໍ່ໄດ້ສາກແບັດ ບໍ່ໄດ້ອີ່ຫຍັງ ໄດ້ແຕ່ນ້ຳມັນ. ນິວໆ ໄປພີ່ນ້ອງ ສຳລັບຄລິບນີ້ກໍຊິໄດ້ເບິດພຽງສ່ຳນີ້ແຫຼະເດີເນາະ ຮອດເຮືອນລະ. ດຽວເອົາໄວ້ຮອດທ່ານາຄາມນີ້ນະ ທ່າເຮືອນີ້ແຫຼະ ມັນໄປບໍ່ຮອດ. ໄປພີ່ນ້ອງ ຂີ່ໄດ້ຢູ່ ໂຕນີ້ມັນຖີບມອນເດ້. ດຽວໄວ້ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ອ້າຍເຜິ້ງກໍກັບແລ້ວພີ່ນ້ອງ ບາຍບາຍ.